ສະບາຍດີພີ່ນ້ອງ, ມື້ນີ້ກໍເປັນອາທິດທີສອງແລ້ວທີ່ເຮົາຈະໄດ້ຮຽນຮູ້ກ່ຽວກັບຄວາມເປັນອົງພະຜູ້ເປັນເຈົ້າ. ຫົວຂໍ້ທີ່ຂ້າພະເຈົ້າຈະນຳມາແບ່ງປັນໃນມື້ນີ້ມີຊື່ວ່າ ພະເຈົ້າເຫັນຄວາມທຸກທໍລະມານຂອງເຮົາ. ເຮົາຈະຮຽນຮູ້ນຳກັນຢູ່ພະຄຳປະຖົມມະການ ບົດທີ 16 ກ່ຽວກັບເລື່ອງຂອງນາງຮາກາ. ໃຫ້ເຮົາເປີດໄປພະຄຳປະຖົມມະການ 16 ນຳກັນ ແລ້ວຂ້າພະເຈົ້າຈະອະທິຖານ. ພະບິດາເຈົ້າ, ຂອບຄຸນທີ່ຖ້ອຍຄຳຂອງພະເຈົ້າມາເຖິງພວກລູກໃນມື້ນີ້. ຂໍພະເຈົ້າສະຖິດຢູ່ກັບພວກເຮົາໃນທຸກໆຍາມທີ່ເຮົາປະເຊີນ, ບໍ່ວ່າຈະເປັນຄວາມຊື່ນຊົມຍິນດີ ຫຼື ຄວາມທຸກທໍລະມານ. ຂໍໃຫ້ພວກເຮົາພົບພະເຈົ້າທີ່ຈະທຳງານເຄື່ອນໄຫວໃນຊີວິດຂອງພວກເຮົາດ້ວຍ. ຂໍພະອົງເປີດເຜີຍພະອົງເອງໃນທຸກໆສະຖານະການທີ່ພວກລູກພົບເຈີ. ອະທິຖານໃນພະນາມອັນຍິ່ງໃຫຍ່ຂອງອົງພະເຢຊູຄຣິດເຈົ້າ. ອາແມນ. ໃນພະຄຳປະຖົມມະການບົດທີ 16 ນີ້ກໍເວົ້າເຖິງຊີວິດຂອງນາງຮາກາ, ໄດ້ເຕືອນພວກເຮົາວ່າພະເຈົ້າຊົງເຫັນ, ບໍ່ວ່າຍາມທີ່ເຮົາທົນທຸກລຳບາກ, ພະອົງບໍ່ໄດ້ປ່ອຍປະພວກເຮົາ. ແມ້ໃນຍາມທີ່ພວກເຮົາຮູ້ສຶກວ່າເຮົາຖືກປະຖິ້ມ, ໃນຍາມທີ່ພວກເຮົາຮູ້ສຶກວ່າເຮົາຖືກຫັກຫຼັງ ຫຼື ຍາມທີ່ພວກເຮົາບໍ່ສາມາດຮັບມືກັບສະຖານະການທີ່ເຮົາພົບເຈີ. ນາງຮາກາເປັນອີກຄົນໜຶ່ງທີ່ເປັນເມຍນ້ອຍຂອງອັບຣາຮາມ. ລາວໄດ້ຖືກເມຍໃຫຍ່ຊາຣາຍໄດ້ສັ່ງລາວໃຫ້ໜີຈາກຄອບຄົວລາວໄປ, ແລ້ວມີຄົນປະຕິເສດ, ບໍ່ມີຄົນຍອມຮັບ, ລາວຖືກໄດ້ສົ່ງໄປຢູ່ໃນຖິ່ນແຫ້ງແລ້ງກັນດານ, ຈົນວ່າພະເຈົ້າໄດ້ເຫັນລາວ. ພະອົງພົບລາວເປັນການສ່ວນໂຕ, ພະອົງໄດ້ຮ້ອງຊື່ລາວ ແລະ ພະອົງໄດ້ໃຫ້ຄວາມຫວັງໃໝ່ໃຫ້ກັບລາວ. ເມື່ອພະເຈົ້າຊົງທຳງານ, ພະອົງບໍ່ເຄີຍລະເລີຍທີ່ຈະປະຖິ້ມຜູ້ໃດຜູ້ໜຶ່ງເລີຍ. ພະອົງເຫັນ ແລະ ພະອົງຈະຊອກຫາຄົນຂອງພະອົງໃຫ້ພົບ. ຂໍ້ທີ 1 ພະເຈົ້າສັງເກດເຫັນເມື່ອພວກເຮົາກຳລັງເສຍໃຈ. ຂ້າພະເຈົ້າບອກໄດ້ເລີຍ, ມີຊ່ວງໜຶ່ງທີ່ໄດ້ຕິດຕາມອົງພະຜູ້ເປັນເຈົ້າມາ, ມີຫຼາຍເລື່ອງທີ່ເຂົ້າມາໃນຊີວິດ ເຮັດໃຫ້ຂ້າພະເຈົ້າຮູ້ສຶກເສຍໃຈກັບເຫດການທີ່ເກີດຂຶ້ນ, ບໍ່ວ່າຈະເປັນວຽກງານຮັບໃຊ້ຂອງການນຳພາ. ຂ້າພະເຈົ້າເລີ່ມຕັ້ງຄຳຖາມກັບພະເຈົ້າວ່າ, ພະເຈົ້າ, ພະອົງຍັງເອີ້ນຂ້ານ້ອຍຢູ່ບໍ່? ພະອົງຍັງຢາກໃຊ້ຂ້ານ້ອຍຢູ່ບໍ່? ເປັນຫຍັງຂ້ານ້ອຍຈຶ່ງພົບສະຖານະການນີ້ທີ່ຂ້ານ້ອຍຕ້ອງໄດ້ຕັດສິນໃຈໃນເລື່ອງທີ່ຍາກເກີນກວ່າກຳລັງຂອງຂ້ານ້ອຍ? ແຕ່ສຸດທ້າຍພະເຈົ້າພົບຂ້ານ້ອຍ ໃນຍາມທີ່ຂ້ານ້ອຍຕົກຕ່ຳ, ໃນຍາມທີ່ຂ້ານ້ອຍພົບຄວາມເສຍໃຈ. ພະເຈົ້າເຊັດນ້ຳຕາຂ້ານ້ອຍ, ພະເຈົ້າປອບປະໂລມຂ້ານ້ອຍ ແລະ ພະເຈົ້າພາຂ້ານ້ອຍໃຫ້ມີຄວາມຫວັງໃນພະເຈົ້າອີກຄັ້ງໜຶ່ງ. ພະເຈົ້າສັງເກດເມື່ອພວກເຮົາຕົກຢູ່ໃນຄວາມເສຍໃຈ. ພະອົງເຫັນທຸກໆສະຖານະການທີ່ເຮົາພົບເຈີ. ນາງຮາກາໄດ້ໜີຈາກຄອບຄົວຂອງລາວໄປດ້ວຍຄວາມທົນທຸກທໍລະມານ, ໄປດ້ວຍຄວາມຍາກລຳບາກ, ແຕ່ພະເຈົ້າກໍພົບລາວໃນຖິ່ນແຫ້ງແລ້ງກັນດານ. ພະອົງເຫັນຄວາມເຈັບປວດທີ່ລາວເຈີ, ພະອົງໄດ້ຍິນສຽງຮ້ອງໄຫ້ທີ່ລາວໄດ້ຮ້ອງໄຫ້, ເຖິງວ່າລາວບໍ່ໄດ້ຮູ້ຈັກພະເຈົ້າກໍຕາມ. ລາວເປັນຄົນອີຢິບ, ແຕ່ບໍ່ໄດ້ແມ່ນຄົນຂອງພະເຈົ້າເລີຍ. ແຕ່ພະເຈົ້າຍັງເລືອກທີ່ຈະປາກົດແກ່ລາວ. ພະອົງໄດ້ມອບຄວາມເມດຕາສົງສານ. ພະອົງໄດ້ຊອກຫາລາວ ແລະ ພະອົງໄດ້ເອີ້ນເອົາລາວ. ເຖິງວ່າຄົນບໍ່ໄດ້ສົນໃຈ, ເຖິງວ່າມີຄົນຈະລືມລາວ ແລະ ໄລ່ລາວອອກໄປຈາກຄອບຄົວຂອງລາວ, ພະເຈົ້າໄດ້ສົ່ງເທວະດາຂອງພະອົງມາພົບກັບຮາກາໃກ້ແມ່ນ້ຳແຫ່ງໜຶ່ງຢູ່ໃນທະເລຊາຍໃນເມືອງຊູເຣ. ແລະ ເມື່ອພະເຈົ້າເຫັນຮາກາແລ້ວ, ພະເຈົ້າບໍ່ໄດ້ປ່ອຍໃຫ້ລາວປະເຊີນຄວາມເສຍໃຈດ້ວຍຄົນດຽວ. ພະເຈົ້າເຂົ້າມາຢູ່ທີ່ນັ້ນເພື່ອຈະໂອ້ລົມກັບລາວ, ເພື່ອຈະໃຫ້ເທວະດາຂອງພະອົງໄດ້ບອກລາວວ່າພະອົງຕ້ອງການຢາກໃຫ້ລາວຮັບຮູ້ວ່າພະອົງເຫັນໃນສະຖານະການທີ່ລາວເຈີ. ພະເຈົ້າຢາເວຂອງພວກເຮົາຢູ່ໃກ້ທຸກຄົນທີ່ຂາດກຳລັງ ແລະ ພະອົງຊ່ວຍເຫຼືອຜູ້ທີ່ໝົດຫວັງ ໃຫ້ຄົນນັ້ນໄດ້ລອດພົ້ນ. ພະອົງຮູ້ວ່າພວກເຮົາເດືອດຮ້ອນ, ພີ່ນ້ອງ, ແລະ ພະອົງຈະເປັນຄົນທີ່ເຊັດນ້ຳຕາພວກເຮົາ. ເພງສັນລະເສີນບົດທີ 56 ຂໍ້ 8 ພະອົງຮູ້ວ່າຂ້ານ້ອຍຖືກເດືອດຮ້ອນສ່ຳໃດ, ຈຶ່ງຊົງບັນຈຸນ້ຳຕາໃສ່ແກ້ວໄວ້. ນ້ຳຕາຂອງຂ້ານ້ອຍໄດ້ຖືກບັນທຶກໄວ້ໃນປຶ້ມບັນຊີຂອງພະອົງແລ້ວແມ່ນບໍ່ນີ້? ນີ້ຄືພະເຈົ້າຂອງເຮົາ. ພະເຈົ້າບໍ່ໄດ້ເມີນເສີຍກັບສະຖານະການທີ່ພວກເຮົາປະເຊີນ. ອາດຈະມີຫຼາຍຄັ້ງທີ່ພີ່ນ້ອງອາດຈະຮູ້ສຶກໂດດດ່ຽວ ຫຼື ຖືກເບິ່ງຂ້າມ, ແຕ່ພະເຈົ້າຮູ້ຈັກພວກເຮົາ. ພະເຈົ້າເຫັນເຮົາໃນຂະນະທີ່ເຮົາກຳລັງເສຍໃຈ ແລະ ຮ້ອງໄຫ້. ພະອົງຈະພົບກັບພວກເຮົາແຕ່ລະຄົນດ້ວຍວິທີຂອງພະອົງ. ພະອົງບໍ່ເຄີຍລືມພີ່ນ້ອງເລີຍ ແລະ ພະເຈົ້າ ຈະສ່ອງຄອຍຊອກຫາພີ່ນ້ອງ ຈົນກວ່າພີ່ນ້ອງຈະເຫັນ ແລະ ຍິນສຽງຂອງພະອົງ. ອັນທີສອງ, ພະເຈົ້າບອກຄວາມຫວັງໃນເຫດການທີ່ເຮົາກຳລັງພົບເຈີ. ພະເຈົ້າບໍ່ໄດ້ປ່ອຍໃຫ້ຮາກາຮັບຮູ້ພຽງແຕ່ວ່າພະອົງເຫັນລາວເທົ່ານັ້ນ, ແຕ່ພະອົງໄດ້ໂອ້ລົມກັບຮາກາ, ພະອົງໄດ້ໃຫ້ທິດທາງ ແລະ ບອກລາວວ່າພະອົງຕ້ອງການໃຫ້ລາວເຮັດຫຍັງ, ແລະ ພະອົງສັນຍາວ່າພະອົງຈະເປັນຜູ້ທີ່ອວຍພອນລູກຫຼານຂອງລາວຜ່ານທາງອິດສະມາເອລ. ແລະ ຖ້ອຍຄຳຂອງພະເຈົ້ານັ້ນແຫຼະໄດ້ນຳຄວາມຫວັງໃຫ້ກັບຮາກາ, ໄດ້ນຳການນຳພາໃຫ້ກັບຮາກາວ່າລາວຄວນໃຊ້ຊີວິດຂອງລາວແບບໃດ, ໄດ້ນຳຈຸດປະສົງໃນສະຖານະການທີ່ລາວພົບເຈີຄວາມຫຍຸ້ງຍາກໃນຖິ່ນແຫ້ງແລ້ງກັນດານ. ຢູ່ຂໍ້ທີ 9 ເທວະດາຂອງພະເຈົ້າຍາເວຈຶ່ງບອກວ່າ, ຈົ່ງກັບຄືນເມືອຫານາຍຜູ້ຍິງຂອງເຈົ້າ ແລະ ຖ່ອມຕົວຢູ່ໃຕ້ອຳນາດຂອງນາງສາ. ເຫັນບໍ່? ພະເຈົ້າບໍ່ເປັນພຽງແຕ່ເຫັນ, ແຕ່ພະເຈົ້າລົມກັບເຮົາພ້ອມ. ພະເຈົ້າຮູ້ວ່າເຮົາຕ້ອງການທີ່ຈະເຂົ້າໃຈ ເພື່ອຈະໄດ້ຮູ້ສະຖານະການທີ່ເຮົາກຳລັງພົບເຈີ ວ່າເຮົາຈະຮັບມືກັບມັນແນວໃດ. ຫຼັງຈາກທີ່ຂ້າພະເຈົ້າໄດ້ຮ້ອງໄຫ້ອະທິຖານກັບພະອົງ, ຂໍທິດທາງ, ຂໍການນຳພາ, ໃຫ້ພະເຈົ້າໄດ້ເຫັນສະຖານະການທີ່ຂ້ານ້ອຍໄດ້ເຈີໃນຊ່ວງທີ່ພົບຄວາມຍາກລຳບາກໃນຊ່ວງການຮັບໃຊ້. ພະເຈົ້າບໍ່ໄດ້ເຄີຍລືມຂ້າພະເຈົ້າເລີຍ. ພະເຈົ້າບໍ່ເປັນພຽງແຕ່ເຫັນ, ແຕ່ພະເຈົ້າບອກຂ້າພະເຈົ້າວ່າຄວນເຮັດຫຍັງ. ສິ່ງທຳອິດທີ່ຂ້າພະເຈົ້າຈື່ໄດ້, ພະເຈົ້າບອກໃຫ້ຂ້າພະເຈົ້າອະທິຖານ, ອະທິຖານ ແລະ ມີຄວາມກ້າຫານທີ່ຈະຕັດສິນໃຈ. ຂ້າພະເຈົ້າບອກໄດ້ເລີຍວ່າຕອນຊ່ວງທີ່ເຮົາຈະຕັດສິນໃຈຊື້ດິນ ເປັນເລື່ອງທີ່ເຮົາຢູ່ໃນສະຖານະການທີ່ບໍ່ພ້ອມເລີຍ, ແຕ່ພະເຈົ້າບອກໃຫ້ເຮົາເຮັດໃນສິ່ງທີ່ພະເຈົ້າປາດຖະໜາຢາກໃຫ້ເກີດຂຶ້ນຕາມພະປະສົງຂອງພະອົງ. ແລະ ພີ່ນ້ອງກໍເຫັນແລ້ວວ່າພະເຈົ້າທຳງານ, ພະອົງເຮັດໄດ້ໃນຊີວິດຂອງຂ້າພະເຈົ້າ. ຂ້ານ້ອຍກໍເຊື່ອວ່າຊີວິດຂອງຮາກາກໍເປັນຕົ້ນແບບ ແລະ ຊີວິດຂອງອີກຫຼາຍໆຄົນທີ່ຈະສຳຜັດເຫັນການເປັນຫ່ວງເປັນໃຍຂອງພະເຈົ້າ ວ່າພະອົງເຫັນ ແລະ ພະອົງຈະຊົງແນະນຳພວກເຮົາ. ພະອົງຜູ້ດຽວທີ່ຮູ້ແຜນການສຳລັບພວກເຮົາທັງຫຼາຍ, ຄືແຜນການທີ່ນຳຄວາມຈະເລີນຮຸ່ງເຮືອງມາສູ່ພວກເຮົາ, ບໍ່ແມ່ນແຜນການທີ່ຈະນຳຄວາມຈິບຫາຍ, ແຕ່ເປັນແຜນການທີ່ນຳຄວາມຫວັງ. ທຸກຢ່າງທີ່ພະອົງຊົງອະນຸຍາດໃຫ້ເກີດຂຶ້ນ, ເຮົາຮ່ວມກັນກັບພະອົງດີບໍ່ພີ່ນ້ອງ? ເພື່ອເຮົາຈະໄດ້ເຫັນການດີທຸກສິ່ງທີ່ພະອົງປາດຖະໜາໄວ້, ຕ້ອງການໃຫ້ພວກເຮົາທັງຫຼາຍ ຜູ້ທີ່ຖືກເອີ້ນຕາມພະປະສົງຂອງພະອົງນັ້ນ ໄດ້ພົບການເປີດເຜີຍແນວທາງຂອງພະເຈົ້າ. ເມື່ອຊີວິດຂອງພວກເຮົາພົບຄວາມຫຍຸ້ງຍາກ, ພົບບັນຫາ, ພົບທາງຕັນ, ພະເຈົ້າເຫັນ ແລະ ພະອົງຍັງເວົ້າກັບເຮົາໄດ້. ພະອົງຍັງເວົ້າກັບພວກເຮົາເພື່ອໃຫ້ເຮົາໄດ້ມີຄວາມຫວັງ ແລະ ພະອົງໄດ້ບອກເຮົາໃຫ້ຮູ້ທິດທາງເດີນ ເພື່ອເຮົາຈະໄດ້ຮູ້ວ່າເຮົາຄວນດຳເນີນຊີວິດແນວໃດ. ມື້ນີ້ພີ່ນ້ອງໄດ້ຮ້ອງໄຫ້ກັບພະເຈົ້າຫຼືຍັງ? ມື້ນີ້ພີ່ນ້ອງໄດ້ທູນຂໍກັບພະເຈົ້າຫຼືຍັງ ວ່າພີ່ນ້ອງຕ້ອງການໃຫ້ພະອົງເປີດເຜີຍສິ່ງໃດກັບພີ່ນ້ອງ? ຖ້າພີ່ນ້ອງຂໍແລ້ວ, ພີ່ນ້ອງວິງວອນແລ້ວ, ຂ້າພະເຈົ້າຂໍໜູນໃຈໃຫ້ພີ່ນ້ອງໄດ້ຟັງສຽງຂອງພະເຈົ້າ, ຟັງການຊົງນຳຂອງພະອົງ, ໄວ້ວາງໃຈໃນພະສັນຍາທີ່ພະອົງມີໃຫ້ກັບພວກເຮົາ, ເຖິງແມ່ນວ່າເຮົາຢູ່ໃນລະດູການທີ່ຫຍຸ້ງຍາກ, ຂັດສົນ, ທໍລະມານກໍຕາມ. ສຸດທ້າຍ, ການຊົງສະຖິດຂອງພະເຈົ້ານຳການເລົ້າໂລມໃຈ ແລະ ການປ່ຽນແປງ. ຮາກາໄດ້ເອີ້ນພະເຈົ້າວ່າເປັນພະເຈົ້າຜູ້ຊົງເຫັນ. ເມື່ອລາວໄດ້ພົບອົງພະຜູ້ເປັນເຈົ້າ, ລາວກໍໄດ້ເຫັນເລີຍວ່າພະເຈົ້າຜູ້ນີ້ແມ່ນໃຜ. ການພົບຂອງພະເຈົ້າ ສຳລັບນາງຮາກາແລ້ວໄດ້ປ່ຽນແປງຊີວິດຂອງລາວ ຈາກຄົນທີ່ຢ້ານ ບໍ່ຮູ້ຈັກພະເຈົ້າອົງນີ້ເລີຍ, ບໍ່ເຄີຍນະມັດສະການພະເຈົ້າອົງນີ້ເລີຍ, ລາວກາຍເປັນຄົນທີ່ນະມັດສະການພະເຈົ້າເອລຣອຍ, ພະເຈົ້າຜູ້ຊົງເຫັນ. ລາວເຫັນລິດທານຸພາບຂອງລິດອຳນາດຂອງພະເຈົ້າທີ່ຄຸ້ມຄອງ, ປົກຄອງ, ເບິ່ງແຍງລາວ. ພະສັນຍາຂອງພະອົງນຳໄປສູ່ການເປີດເຜີຍຕົວຕົນຂອງພະເຈົ້າ ໃຫ້ເຮົາເຫັນວ່າພະເຈົ້າສາມາດປ່ຽນແປງສະຖານະການທີ່ເຮົາຕົກຢູ່ໃນຄວາມທຸກຍາກລຳບາກນີ້ ກາຍເປັນຄຳພະຍານທີ່ເຮົາຈະໄດ້ເລົ່າ ໄດ້ບອກຄົນອື່ນໃຫ້ຮູ້ເຖິງຄວາມສັດຊື່ຂອງພະເຈົ້າ. ນາງຮາກາໄດ້ເວົ້າຢູ່ໃນຂໍ້ທີ 13 ຈຶ່ງຖາມຕົນເອງວ່າ ຂ້ອຍໄດ້ເຫັນພະເຈົ້າ ແລະ ມີຊີວິດຢູ່ເພື່ອເວົ້າເຖິງເລື່ອງນີ້ແທ້ບໍ? ດັ່ງນັ້ນນາງຈຶ່ງເອີ້ນພະເຈົ້າຍາເວຜູ້ໄດ້ກ່າວແກ່ນາງວ່າ ພະເຈົ້າຜູ້ເຫັນໄດ້. ພີ່ນ້ອງ, ພະອົງບໍ່ລືມໄຫຼເຮົາ. ພະອົງຈະຊົງເຝົ້າເບິ່ງ, ຫ່ວງໃຍເບິ່ງແຍງພວກເຮົາທັງຫຼາຍ. ສະນັ້ນຂໍໃຫ້ຄວາມຈິງໃນຄວາມເປັນອົງພະຜູ້ເປັນເຈົ້ານີ້ ວ່າພະອົງເຫັນ ວກເຮົາໃນທຸກສະຖານະການ, ນຳມາໄປສູ່ການປອບປະໂລມ, ນຳມາໄປສູ່ການເລົ້າໂລມໃຈ ເພື່ອຈະຊ່ວຍພວກເຮົາໃຫ້ໄດ້ພົ້ນໃນຄວາມທຸກຍາກລຳບາກທີ່ເຮົາເຈີນີ້ ໄປດ້ວຍການຊ່ວຍເຫຼືອທີ່ມາຈາກພະເຈົ້າ. ເມື່ອພະເຈົ້າເຫັນເຮົາ ແລະ ພະເຈົ້າພົບເຮົາໃນຄວາມຫຍຸ້ງຍາກ, ເຮົາກໍໄດ້ຮັບການປ່ຽນແປງ. ພະອົງປ່ຽນຄວາມເຈັບປວດທີ່ເຮົາມີໄປສູ່ຄວາມຫວັງໃນພະອົງ. ພະອົງມອບກຳລັງ ແລະ ມອບຄຳພະຍານເພື່ອໃຫ້ເຮົາໄດ້ບອກເຖິງຄົນອື່ນໃຫ້ຮູ້ວ່າພະເຈົ້າອົງນີ້ເປັນຜູ້ເຮັດໄດ້. ເມື່ອເຮົາເຂົ້າໃຈວ່າພະເຈົ້າແມ່ນໃຜແລ້ວ, ເຮົາຈຶ່ງສາມາດນະມັດສະການ ແລະ ໄວ້ວາງໃຈພະອົງໃນຖິ່ນແຫ້ງແລ້ງກັນດານ, ໃນຄວາມຫຍຸ້ງຍາກລຳບາກ, ໃນສະຖານະການທີ່ເຮົາຮູ້ສຶກເສຍໃຈໃນຕອນນີ້. ຮ່ວມໃຈກັນອະທິຖານ. ພະເຈົ້າ, ຂອບຄຸນທີ່ພະອົງເຫັນພວກເຮົາ. ຂອບຄຸນທີ່ພະອົງໄດ້ຍິນຄຳອະທິຖານຂອງພວກລູກ. ຂອບໃຈທີ່ພະເຈົ້າບໍ່ລືມໄຫຼພວກລູກ. ພະອົງຍັງຄອຍຫ່ວງໃຍເບິ່ງແຍງ. ພະອົງຈົດຈຳພວກລູກວ່າພວກລູກແມ່ນໃຜ. ຂໍພະເຈົ້ານຳພາພວກເຮົາໃນຄວາມເຈັບປວດ, ໃນຄວາມທົນທຸກ, ໃນສະຖານະການທີ່ຫຍຸ້ງຍາກທີ່ພວກລູກພົບເຈີຕອນນີ້. ໃຫ້ພະເຈົ້າເຊັດນ້ຳຕາພວກລູກດ້ວຍ, ໃຫ້ພະເຈົ້າເລົ້າໂລມພວກລູກດ້ວຍ ແລະ ໃຫ້ພວກລູກໄດ້ມີຄວາມຫວັງໃນພະອົງ. ຂໍໃຫ້ຄວາມຫວັງທີ່ລູກມີທີ່ຈະໃຊ້ຊີວິດໃນແຕ່ລະວັນ ມາໃນຄວາມໝັ້ນໃຈວ່າພະເຈົ້າອົງນີ້ແມ່ນໃຜໃນຊີວິດຂອງພວກເຮົາ. ຂອບຄຸນທີ່ພະເຈົ້າຈະນຳການເລົ້າໂລມ, ນຳການປ່ຽນແປງ ແລະ ນຳຄວາມຫວັງມາໃຫ້ຊີວິດຂອງພວກລູກ. ລູກຈຶ່ງຂໍສັນລະເສີນ, ນະມັດສະການ ແລະ ສະຖິດຢູ່ໃນການຊົງສະຖິດຢູ່ຂອງພະເຈົ້າຕະຫຼອດໄປ. ອະທິຖານ ຂໍມອບວາງຊີວິດຂອງຂ້ານ້ອຍທັງຫຼາຍຢູ່ໃນພະຫັດຂອງພະອົງ. ອະທິຖານໃນພະນາມອັນໃຫຍ່ຂອງອົງພະເຢຊູຄຣິດເຈົ້າ. ຂໍພະເຈົ້າຍາເວອວຍພອນ ແລະ ປົກປັກຮັກສາພີ່ນ້ອງແຕ່ລະຄົນ. ຂໍພະເຈົ້າຍາເວຫຼຽວເບິ່ງພີ່ນ້ອງແຕ່ລະຄົນດ້ວຍຄວາມເມດຕາສົງສານ. ຂໍພະເຈົ້າຍາເວສາຍພະພັກຂອງພະອົງແນມລົງມາເບິ່ງພີ່ນ້ອງທັງຫຼາຍ ແລະ ປະທານສັນຕິສຸກໃຫ້ກັບພີ່ນ້ອງໃນຄວາມຫຍຸ້ງຍາກທີ່ພີ່ນ້ອງເຈີຕອນນີ້ດ້ວຍ. ອະທິຖານໃນພະນາມອັນຍິ່ງໃຫຍ່ຂອງອົງພະເຢຊູຄຣິດເຈົ້າ. ອາເມນ. ຂໍພະເຈົ້າອວຍພອນ ແລະ ພົບກັນ